ຄ່ຳ ເມື່ອຍ ເມື່ອຍບໍ່? ເມື່ອຍຫັ້ນແຫຼະ. ເມື່ອຍເປັນບໍ່ເຈົ້າກໍໄດ້? ເຈົ້າກໍເມື່ອຍເປັນບໍ່? ມືກໍບວມ ຈັກເປັນໄປສັງຫົວ. ເປັນປະຫຼົງ. ປະຫຼົງບໍ່? ເປັນປະຫຼົງ. ຢາກແລ້ວນາແຮງກະເຕັກ ແຮງປ່ຽນໄປເນາະ. ເອີຍ ແມ່ນຫັ້ນແລ້ວເນາະ. ແລ້ວໄວແຮງກະເຕັກ. ດຽວມັນກໍເຊົາ ດຽວມັນກໍເຊົາ. ເອົາ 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 ເນາະ. ມື້ນີ້ໄດ້ຫຼາຍເຕີບ. ໄດ້ຫຼາຍເຕີບ ພໍດີຈ້າງຄົນມານະ ດຳນຳແດ່ພີ່ນ້ອງເອີຍ. ແລ້ວກໍມາຕິດລົດເພິ່ນມານຳໄດ້ມາ. ໜຶ່ງ ສອງ ສາມ ສີ່ ຫ້າ ຫົກໄຮ່ມື້ນີ້ເນາະ ຫົກໄຮ່ໂຕນີ້ຍັງເຫຼືອໜ້ອຍໜຶ່ງ. ຊ່ວງນີ້ເມືອແບບບໍ່ຄ່ຳປານໃດພີ່ນ້ອງເອີຍເນາະ ເພາະວ່າຢ້ານລູກຄ້າມາຊື້ຊີ້ນໝູ. ຄ່ອຍເດ້ ຄ່ອຍເດ້ ໄປຫົນທາງກໍໄດ້. ວ້າຍ ນ້ຳຫ້ວຍ. ແຕ່ວ່າປີນີ້ເຮົາບໍ່ໄດ້ດູດນ້ຳຫ້ວຍເນາະ. ຈັ່ງວ່າ ເວົ້າວ່າຊ່າງ ມື້ອື່ນນີ້ນະ ມື້ອື່ນນີ້ນະ. ມື້ອື່ນຕິ ເອີ ເພາະວ່າມັນຢູ່ໃກ້ຫ້ວຍຢູ່ເນາະ. ໂດຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານເດີ ພໍ່ແມ່ພີ່ນ້ອງເດີ. ບັນຍາກາດຄ້ອຍຄ່ຳຍາມແລງ ບ່າວຈິດເອງກໍບໍ່ໄດ້ຖ່າຍຮອດຄລິບໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເດີ. ມື້ນີ້ວັນນີ້ກໍຖ່າຍຮອບແລງພີ່ນ້ອງເອີຍ ຫຼັງຈາກວ່າຊິໄດ້ພາກັນເມືອບ້ານ ກໍຖືວ່າຕອນເຮັດວຽກ ໂອ້ຍ ພີ່ນ້ອງເອີຍ ເມື່ອຍຫຼາຍ ກໍເລີຍບໍ່ໄດ້ຈັບຮອດໂທລະສັບ. ພໍດີໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໄຮ່ພີ່ນ້ອງເອີຍ ມື້ນີ້ນະ ຫົກໄຮ່. ພໍດີວ່າບ່າວຈິດເອງຈ້າງນ້ອງແດ່ ໃກ້ໆເຮືອນກັນນັ້ນແຫຼະ ພີ່ນ້ອງກໍແມ່ນ ພີ່ນ້ອງເອີຍ ໃຫ້ເພິ່ນມາຊ່ອຍແດ່ເດີວ່າຊັ້ນ ສອງຄົນເນາະ ຈຶ່ງໄດ້ຫົກໄຮ່ພີ່ນ້ອງເອີຍ. ບັດທີນີ້ຍັງຕາກ້າເນາະ ຕາກ້າໜຶ່ງຕາ ແລ້ວກະໂຕໄຮ່ນາສີ່ໄຮ່ເນາະ. ດູດເອົາໄດ້ພີ່ນ້ອງເອີຍ ນ້ຳແຖວນີ້ກໍໄດ້ ດູດເອົາ ຈຶ່ງໄດ້ດຳເນາະ. ຄັນບໍ່ໄດ້ດູດ ໂອ້ຍ ຢ້ານນັ່ງເບິ່ງໝູ່ຊື່ແຫຼະພີ່ນ້ອງເອີຍເນາະ. ຄັນອັນນ່າ ບໍ່ມີຈັກດູດນ້ຳນີ້ພໍແຮງເນາະ ກໍເລີຍໄດ້ຫົກໄຮ່ນີ້ແຫຼະ. ເບິ່ງບໍ່ຊົງຊິຂຶ້ນງ່າຍ ແຕ່ພໍເພິ່ນນີ້ກໍໄດ້ ພໍດີວ່າຊິໄດ້ເມືອ. ມີນາເອີຍ ເຮັດນະ ຕຽມຫຍັງແດ່ແຫຼະ? ໄປໄດ້ ລູກຄ້າລໍໄດ້ຈັກໜ້ອຍນີ້ ຊິໄດ້ຂຶ້ນກ່ອນພີ່ນ້ອງເອີຍເນາະ ເພາະວ່າຊິໄດ້ເມືອ ລູກຄ້າເຂົາເຈົ້າມາຊື້ຂອງຢູ່ເຮືອນນະ ຄັນວ່າທັນກະໄດ້ຂາຍ ຄັນບໍ່ທັນກະຄືວ່າໄດ້ ເຂົາບໍ່ຢາກຖ້າເນາະ. ນີ້ ແຕ່ພໍ່ເພິ່ນກໍດຳນາ ດຳນາກອງກົ້ນ ແຕ່ພໍ່ເອງກໍໄດ້ເນາະ. ພຸ້ນ ບໍ່ຂຶ້ນບໍ່ນີ້? ລຳເບິດກ້ານີ້ ລຳເບິດກ້ານີ້ ລຳເບິດກ້ານີ້ແລ້ວເລີຍ ລຳເບິດກ້ານີ້. ບໍ່ແລ້ວບໍ່? ຈັກໜ້ອຍຊິວ່າ ເອົ້າ ວ່າຊັ້ນເນາະ. ຍັງເຫຼືອເທົ່ານີ້ພີ່ນ້ອງເອີຍເນາະ ກໍໄດ້ຊິພາກັນຂຶ້ນໄປກ່ອນ. ເຫັນບໍ່ແມ່ ໝານະ ພຸ້ນນະແມ່ເອີຍ ຜູ້ເລີນຜູ້ ເພິ່ນຈັກເມືອນຳເດ້ ໝາໂຕຂາວນະພີ່ນ້ອງເອີຍເນາະ. ມັນລັດໜ້າຢູ່ ພຸ້ນນະ ເຫັນບໍ່? ບໍ່ໄດ້ຍິນນະ ເຂົ້າປ່າພຸ້ນ. ຖ້າເບິ່ງໄດ້ຕິດລົດຊິແລ່ນກຸ້ນແລ້ວນະ. ເອົາໄດ້ຕິບເຂົ້າເອົາໄດ້ ເຫງົາພີ່ນ້ອງເອີຍເນາະ. ເມືອກໍຊິໄດ້ກິນຢາແກ້ປວດອີກ. ມາພີ່ນ້ອງເອີຍເນາະ ພຸ້ນ ທາງສາມີນາ. ເອົາ ສະບາຍດີ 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 ຮອບຄ່ຳ. ເມື່ອຍ ເມື່ອຍບໍ່? ເມື່ອຍຫັ້ນແຫຼະ. ເມື່ອຍເປັນບໍ່ເຈົ້າກໍໄດ້? ເຈົ້າກໍເມື່ອຍເປັນບໍ່? ມືກໍບວມ ຈັກເປັນໄປສັງຫົວ. ເປັນປະຫຼົງ. ປະຫຼົງບໍ່? ເປັນປະຫຼົງ. ຢາກແລ້ວນາແຮງກະເຕັກ ແຮງປ່ຽນໄປເນາະ. ເອີຍ ແມ່ນຫັ້ນແລ້ວເນາະ. ແລ້ວໄວແຮງກະເຕັກ. ດຽວມັນກໍເຊົາ ດຽວມັນກໍເຊົາ. ເອົາ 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 ເນາະ. ມື້ນີ້ໄດ້ຫຼາຍເຕີບ. ໄດ້ຫຼາຍເຕີບ ພໍດີຈ້າງຄົນມານະ ດຳນຳແດ່ພີ່ນ້ອງເອີຍ. ແລ້ວກໍມາຕິດລົດເພິ່ນມານຳໄດ້ມາ. ໜຶ່ງ ສອງ ສາມ ສີ່ ຫ້າ ຫົກໄຮ່ມື້ນີ້ເນາະ ຫົກໄຮ່ໂຕນີ້ຍັງເຫຼືອໜ້ອຍໜຶ່ງ. າມໄຮ່ຍາມນາພີ່ນ້ອງເອີຍເນາະ. ຂຽວກຸ້ມຢູ່. ໄປເດີ ໄປເດີ ຍ່າງໄປກ່ອນເດີ. ພາກັນເມືອບາດນີ້ພີ່ນ້ອງເອີຍເນາະ ໃຫ້ທ້າວພໍ່ເພິ່ນດຳຖ້າ ເພາະວ່າຢ້ານລູກຄ້າມາຊື້ອີ່ຫຍັງກໍຊີ້ນໄວ້ເນາະ ໜ້າແດດໜ້າດຳ. ນີ້ເດ້ພີ່ນ້ອງເອີຍເນາະ ອັນນັ້ນຈະເປັນເຂົ້າຫວ່ານພີ່ນ້ອງເອີຍເນາະ ເພາະວ່າຫວ່ານກ່ອນໝູ່ຫັ້ນນະ ມັນກໍເລີຍງາມແດ່. ອີກຈັກໄຮ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ອີກຫ້າໄຮ່ພີ່ນ້ອງເອີຍເນາະ ຄືຊິແລ້ວມື້ອື່ນ ມື້ຮືຊະ ເວົ້າຢ່າງຊ້າພີ່ນ້ອງເອີຍເນາະ. ແຕ່ວ່າແລ້ວມື້ອື່ນກໍຄືຊິພັກພີ່ນ້ອງເອີຍເນາະ ເພາະວ່າຊິໄປນາໂຄກບາດນີ້ ຊິສູ່ນາໂຄກອີກບາດນີ້ເອີຍ. ເບິ່ງໝາກລຳໄຍພີ່ນ້ອງເອີຍເນາະ ແໜ່ດົກດົກ ພໍ່ແມ່ພີ່ນ້ອງເອີຍເນາະ. ຜູ້ ໃກ້ຊິໄດ້ກິນແລ້ວເດ້ນີ້ພີ່ນ້ອງເອີຍເນາະ ດົກອີ່ຫຼີ ລໍຕຳຕຳພີ່ນ້ອງເອີຍ. ນ້ອງແນ່ ໝາກກໍໃຫຍ່ແລ້ວພີ່ນ້ອງເອີຍເນາະ ເດ້ພີ່ນ້ອງເອີຍເນາະ ດົກແຮງປີນີ້. ປີກາຍນີ້ບໍ່ໄດ້ໝາກພີ່ນ້ອງເອີຍເນາະ ປີນີ້ ໂອ້ຍ ດົກແທ້ດົກວ່າ ແນ່ພີ່ນ້ອງເອີຍເນາະ. ໄປ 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 ພີ່ນ້ອງເອີຍເນາະ ຢ້ານໝາເມືອນຳ. ພຸ້ນໝາຢູ່ພຸ້ນ ໃສນະ ບໍ່ໄດ້ຖ່າຍຮອດຄລິບ ບໍ່ຈິດກໍໄດ້. ຖ່າຍຄລິບແລ້ວ ໄປ ຣີວິວເສັ້ນທາງເມືອພີ່ນ້ອງເອີຍເນາະ. ຕົ້ນນີ້ກໍໝາກຢູ່ ບໍ່ດົກປານໃດ. ໝາກ ໂອ້ຍ ໝາກໄດ້ຂຶ້ນປ່າມັນໄດ໋. ແມ່ນ ຈັກຊິໄດ້ກິນຫຼືບໍ່ພີ່ນ້ອງເອີຍເນາະ ເພາະວ່າເຮົາບໍ່ໄດ້ຢູ່ຮັກສາມັນເດ້. ຢ້ານແຕ່ຄົນເອົາເບິດ ພຸ້ນນະ ຫົນທາງກໍໄດ້. ຊ່ວງນີ້ເມືອແບບບໍ່ຄ່ຳປານໃດພີ່ນ້ອງເອີຍເນາະ ເພາະວ່າຢ້ານລູກຄ້າມາຊື້ຊີ້ນໝູ. ຄ່ອຍເດ້ ຄ່ອຍເດ້ ແມ່ຫົນທາງກໍໄດ້. ວ້າຍ ນ້ຳຫ້ວຍ ແຕ່ວ່າປີນີ້ເຮົາບໍ່ໄດ້ດູດນ້ຳຫ້ວຍເນາະ. ຈັ່ງວ່າ ເວົ້າວ່າຊ່າງ ມື້ອື່ນນີ້ນະ ມື້ອື່ນນີ້ນະ ມື້ອື່ນຕິ ເພາະວ່າມັນຢູ່ໃກ້ຫ້ວຍຢູ່ເນາະ. ອຶບ ອຶບ ໄປ ແມ່ເພິ່ນກໍໄດ້ ເຮັດໄດ້ເນາະ ຄືໂດດໄດ້ດຳແທ້ນາກໍໄດ້ ບັດບໍ່ດຳບັດຈັ່ງປາງຢູ່ແນ່ ໜໍ່ໄມ້ພີ່ນ້ອງເອີຍເນາະ. ໜໍ່ໄມ້ຂຶ້ນແລ້ວ ໜໍ່ໄມ້ກໍໄດ້ ງາມມາເລີຍເນາະ ຫອມໆນຳ. ໂອ້ຍ ໂດນໜ້າສັ່ນເລີຍ ເມື່ອຍແຮງ. ແມ່ນ ເມື່ອຍອີ່ຫຼີ ລໍເຮັດນາພີ່ນ້ອງເອີຍເນາະ. ຂະໜາດເຮົາຫວ່ານຍັງເມື່ອຍເນາະ ວ່າຈິດ. ບໍ່ຫວ່ານນີ້ແຮງ ແຮງຄືແຮງເນາະ ຖ້າບໍ່ຫວ່ານນີ້. ປີໜ້າກໍຊິຫວ່ານຫຼາຍກວ່າເກົ່າອີກ. ຈະວ່າໝົດທົ່ງບໍ່ຈັກເນາະປີໜ້າ. ຢູ່ ທາງໃຜຕິ. ເບິ່ງນີ້ແຫຼະ ພີ່ນ້ອງເອີຍເນາະ ຫາເງິນ ເຮັດຕາມບໍ່ມີຄົນນີ້ແຫຼະ ພີ່ນ້ອງເອີຍເນາະ. ແນວທາງ ຄຳລົດນາຍ ໂອ້ຍ ຢາກຫວ່ານຄັກໆ. ໄປ ໄປ ໃຫ້ຫົນທາງເລີຍ ຢາກຍາກໃນຍາມນີ້ເນາະ ຢາກຍາກແດ່ ເປັນໂຊກເປັນຫຍັງຢູ່. ໂອ້ ໄດ້ລະ ແມ່ເພິ່ນປູກຕົ້ນໝາກຫຸ່ງ ຕົ້ນໝາກພ້າວ ນາເອື້ອຍລຳພອນ ນາເອື້ອຍລຳພອນເພິ່ນ. ບກເບາະ ໂບກກັບກໍເນາະ ແຕ່ວ່າສາບພື້ນນະ ທາງສາວມີນາກັບບ່າວຈິດເພິ່ນຕິດໜີ້ໄວ້ ເພິ່ນລົກແລ້ວບ່າວຈິດ. ໂອ້ ຄັກເລີຍເນາະ. ແນ່ ໄດ້ໄວ້ອະດີແນ່ ແມ່ນ ພໍດີດຳນະ. ໄປເດ້ ເບິ່ງເລີຍເນາະ ນາທົ່ງນີ້ນະບໍ່ໄກປານໃດເນາະ. ນາໂຄກ ນາໂຄກບໍ່ໄກ. ນາໂຄກກໍບໍ່ໄດ້ໄກປານໃດ ພໍໄປຢູ່. ແຕ່ວ່າຫົນທາງມັນຈະຍາກກວ່ານີ້ເນາະ. ຄ່ອຍເດ້ ຈະເປີດໄໝ? ເບກ ເບກກໍບໍ່ຢູ່ຊ້ຳ. ຕິບເຂົ້າເພິ່ນ ຊິເຮັດກິນຫຍັງເດ້ເຮົາມື້ນີ້ເນາະ? ເຮົາຕ້ອງກິນເຂົ້າແລ້ວມື້ນີ້. ຈັກຊິເຮັດກິນຫຍັງ? ໄປເດ້ ໄປຊັ້ນໄປ. ໂອ້ຍ ຍັງຢູ່ ຍັງຢູ່ ອີກສອງມື້ ຄຳໄວນະ ຍັງເຫຼືອມື້ອື່ນ ມື້ອື່ນໜ້າຈະແລ້ວ. ເອົາປິດໄວ້ນະ. ເອົາຖືກ່ອນ. ໂອ້ ປິດຂອງເພິ່ນເນາະ ຢ້ານງົວເພິ່ນມາກິນເຂົ້າເພິ່ນເດ້ນະ. ບໍ່ມີນ້ຳ ແຕ່ວ່າດູດເອົາ. ຄ່ຳໄວອີ່ຫຼີເນາະ ບ່າວຈິດ ແປັບດຽວຊິໄປເຫັນຮຸ່ງແລ້ວ. ໄດ້ບໍ່? ເອົາມາຂັບໄໝ? ເອົາຂັບ ເອົາມາຂັບ. ເອົາໃຫ້ເຂົາເດີ ມື້ຄືນກ່ອນເດ້. ໄປ ໄປ ເອີຍ 11 ນາທີໜຶ່ງເນາະ 11 ນາທີເນາະ. ຖ້າວ່າໄວກໍບໍ່ຮອດດອກເນາະ. ອັນນີ້ວ່າເຮົາສາດນີ້ ນາກັບເຮືອນ 11 ນາທີ. ຍາມນີ້ແຫຼະເນາະ ງຽບອີ່ຫຼີຄົນໃນບ້ານ. ເຮັດຫຍັງເດ້? ຮອດພີ້ແຫຼະນີ້ເນາະ ເມື່ອກີ້ນີ້ຍັງຫວ່ານຜຸຍຢູ່. ໄປພີ່ນ້ອງເອີຍ ຈັກຮອດບ້ານພີ່ນ້ອງເອີຍ. ແຕ່ສີເຮືອນເພິ່ນງາມໆ ຕິດໃຈສີເຮືອນເພິ່ນຂ້ອຍ. ໄປ ລຸຍໆໆ. ຢູ່ບ້ານ ທາງບ້ານເດ້. ເຮືອນອ້າຍຈັນເພິ່ນເນາະ ງາມອີ່ຫຼີ. ອ້າວ ແນວດຳນາລະບໍ່ ມາເປີດຮ້ານ. ເພິ່ນບໍ່ແຊນເພິ່ນ. ງຽບປານນີ້ເນາະ ບັນຍາກາດພີ່ນ້ອງເອີຍເນາະ. ມັນທາງກີບສະບາຍຢູ່ເນາະ ເຮົາເປັນຄື້ນເນາະ ວ່າຈິ ເອົາເລີຍ ເປັນຫົວໂຂງນີ້ແຫຼະ. ຈັກຊິໄດ້ຍິນສຽງຫຼືບໍ່ເນາະ ເພາະວ່າລົມພັດໄດ້. ໂອ້ ກິນຢາ ຢາແລ້ວ. ຊື້ເລກພີ່ນ້ອງເອີຍ ເລກຢູ່ໃນກໍຫວັງວ່າຊິຖືກເນາະ ບໍ່ຖືກ ຖືກລາງວັນທີໜຶ່ງດີກວ່າເນາະ ຊິໂປະໃສ່ລົດໂລດນີ້ ຖືກລາງວັນທີໜຶ່ງນີ້ ແບບລົດກ່ອນໝູ່ນະພີ່ນ້ອງເອີຍເນາະ. ຝົນກໍບໍ່ຕົກເນາະ ຮ້ອນໄໝ? ບໍ່ຕົກກໍໄດ້ ມີນ້ຳດຳຢູ່. ເອົາ ງົວ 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 ໃສ່ ງົວ ໝໍບໍ່? ຄ່ອຍໆ ໜຶ່ງກ່ອນ. ເອົາຂວັນມາແລ້ວບໍ່? ນັ້ນແຫຼະພີ່ນ້ອງເອີຍ ເຫັນບໍ່? ຮ້ານຍັງບໍ່ທັນແລ້ວ ເອົາພໍດີບ່ອນຈອດລົດຖ້າ ພໍດີໄວ້ບ່ອນຈອດລົດ ພໍດີເລີຍຕິ ພໍດີບໍ່ໄດ້ຕາກຝົນຕິ ບໍ່ຕາກຝົນເລີຍ ລ້າງໄວ້ເດີ ລ້າງຮຽບຮ້ອຍ ລ້າງແລ້ວບໍ່ນະ? ເດ້ ຮ້ານເຮົາກໍພີ່ນ້ອງເອີຍເນາະ ວ້າວ ຢ້ານ FC ບໍ່ເຫັນເນາະ. ໂອ້ ແປ້ວນີ້ບໍ່? ແປ້ວກໍຄືເກົ່າຫັ້ນແຫຼ້ວເດ້ພີ່ນ້ອງເອີຍ ມືດເນາະ ເປີດອັນນັ້ນກໍເດ້ພີ່ນ້ອງເອີຍ. ໂອ້ຍ ຄຳແພງເອີຍເນາະ ຄືເປັນແນວນີ້ ແມ່ ແມ່ນໝົດນີ້ພີ່ນ້ອງເອີຍ. ໂອ້ຍ ດີນະ ຕາມບໍ່ຮອດ ເກືອບໜ້ອຍໜຶ່ງ. ຄິດຮອດລົດຢູ່ເຮືອນຢູ່ເດ້ພີ່ນ້ອງເອີຍ ຢູ່ບ້ານ ແຮງເນາະ ມັນຍັງເນາະ ເປັນໄປໝົດເນາະ. ເພາະວ່າອັນນີ້ບໍ່ແມ່ນເຫີ ເຫັນໝູ່ໄດ້ລົດນະ ຢາກໄດ້ນຳໝູ່ເລີຍພີ່ນ້ອງ ຄືໃນຄວາມເປັນຈິງນະ ບໍ່ຈິດ ໄດ້ລົດມາແລ້ວກະໂອເຄຢູ່ ມັນຊ່ອຍເຮົາເຮັດວຽກເຮັດງານ ຫາເງິນຫາຄຳເນາະ ການຫາເງິນຫາຄຳມັນກະວ່ອງໄວແດ່. ແມ່ນ ບໍ່ຈິດຖືວ່າ ໂອ້ ດີໃຈຫຼາຍທີ່ວ່າໄດ້ລົດຄັນນີ້ພີ່ນ້ອງເນາະ. ແຕ່ວ່າເລື່ອງໜີ້ເລື່ອງສິນກະແມ່ນຄວາມ FC ວ່າແຫຼະ ຄ່ອຍເຮັດໄປ ຄ່ອຍຫາໄປ ວ່າຊັ້ນຫັ້ນນະພີ່ນ້ອງ. ກໍເລີຍວ່າ ຮະ ໃນເມື່ອມັນເປັນແລ້ວກໍຖືວ່າ ໂອ້ ດີໃຈ ດີໃຈ ບືນເປັນບືນ ບືນເປັນບືນ ເວົ້າໃຫ້ມີນາເພິ່ນນັ້ນນະ ມີກຳລັງໃຈກ່ອນເນາະ. ໂອ້ຍ ງາມ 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 ງາມເດ້ພີ່ນ້ອງເນາະ ງາມເດ້ລົດເຮົານີ້ ຍ່ອງເອົາແລ້ວຕິ ຍ່ອງເອົາແລ້ວເນາະ. ນັ້ນເດ້ພີ່ນ້ອງເອີຍເນາະ ຣີໂວ ໂອ້ຍເນາະ ລົດຂ້ອຍ ເປັນແປ້ວເນາະ ກຸນແຈຢູ່ໃນຖົງອັນນັ້ນກະຕ່າເຈົ້າຫັ້ນນະ. ລ້າງ ນ້ຳຍັງບໍ່ໄດ້ອອກຄັບ ມັນນູນເດ້ພີ່ນ້ອງເອີຍ ອັນນີ້ກໍໄດ້. ດຽວຊິເປີດຮ້ານ ຂ້ອຍຖິ້ມໄວ້ຫັ້ນແລ້ວ ພີ່ເນາະ. ຂໍໂທດຫຼາຍໆ ຂໍໂທດຫຼາຍໆ ຂໍໂທດຫຼາຍໆ. ເອົາ ດຽວເບິ່ງອັນນັ້ນກ່ອນພີ່ນ້ອງເອີຍ ບໍ່ຈິດ ອັນນ່າ ຍັງມີງົບຂອງທາງຖ້າແມ່ເພິ່ນແດ່ ຊື້ຕາກະໂລ ຖ້າແມ່ເພິ່ນບອກນະ. ບໍ່ຈິດເອງກໍຍັງບໍ່ທັນໄດ້ຊື້ ເບິ່ງກ່ອນວ່າມັນຊິໄດ້ຈັກແກັດ ວ່າມັນຊິພໍບໍ່ຫັ້ນນະພີ່ນ້ອງເນາະ. 2 ລ້ານ ພໍດີອັນນ່າ ຖ້າແມ່ລາວຝາກມາຊື້ອັນນ່າ ເຕັນຫັ້ນເດ້ ກັບອັນນ່າ ເຫຼືອໄວ້ກໍວ່າຊິຊື້ຕາກະໂລ ແລ້ວກໍຄ່ອຍເນາະ ຄ່ອຍມາຊື້ປູນກັບຊາຍເນາະພີ່ນ້ອງເອີຍ. ໃກ້ແລ້ວລະ ດຽວຊິຫາຊ່າງມາ ຄັນວ່າມີປູນ ມີງົບປູນກັບຊາຍພີ່ນ້ອງເອີຍ ກັບຄ່າຊ່າງຊະ. ເພິ່ນວ່າປະມານ 25 ແກັດນະ 25 ແກັດກະເບິ່ງໄປພີ່ນ້ອງເນາະ ວ່າມັນຊິຕົກຢູ່ໃນລາຄາປະມານເທົ່າໃດ. ແຕ່ວ່າຄ່າຈ້າງຊ່າງນະ ແກັດລະ 100 ເນາະ ແກັດລະ 50 ເນາະ. ແຫຼະພີ່ນ້ອງເອີຍເນາະ ເອົາ ຄືຊິແນວນີ້ແຫຼະພີ່ນ້ອງເອີຍ. ດຽວຊິເປີດຮ້ານກ່ອນ ດຽວໃຫ້ມີນາເພິ່ນເຮັດຂອງກິນກັບເຂົ້າແບບແຊບໆ ພີ່ນ້ອງເອີຍ. ຮູ້ສຶກວ່າຢາກກິນເຂົ້າເນາະ. ໄປຊັ້ນເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ. ສຳລັບຄລິບນີ້ທາງບໍ່ຈິດເອງຊິໄດ້ຈົບຄລິບກ່ອນ. ຝາກພໍ່ແມ່ພີ່ນ້ອງ FC ທຸກທ່ານເປັນກຳລັງໃຈໃຫ້ເດີພີ່ນ້ອງເດີ. ສະບາຍດີ ສະບາຍດີພີ່ນ້ອງເອີຍ.